ທ່ານ ສັນຕິພາບ ພົມວິຫານ ລົງເຄື່ອນໄຫວຊຸກຍູ້ ແລະ ຕິດຕາມສະພາບໄພພິບັດຢູ່ແຂວງບໍລິຄຳໄຊ. ວັນທີ 22 ສິງຫາ 2026 ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຕາງໜ້າຈາກກະຊວງປ້ອງກັນປະເທດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ບັນດາກົມກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມ, ຊຸກຍູ້ ແລະ ເກັບກຳຂໍ້ມູນຄວາມເສຍຫາຍຈາກໄພພິບັດທາງທຳມະຊາດຢູ່ແຂວງບໍລິຄຳໄຊ. ຕາມການລາຍງານຂອງຄະນະປົກຄອງແຂວງບໍລິຄຳໄຊໃຫ້ຮູ້ວ່າ, ນັບແຕ່ວັນທີ 5 ກໍລະກົດ ຫາ 21 ສິງຫາ 2026 ທົ່ວແຂວງບໍລິຄຳໄຊໄດ້ຮັບຜົນກະທົບຢ່າງໜັກຈາກພາຍຸໄມສັກ, ບາວີ ແລະ ລົມມໍລະສຸມ ທີ່ເຮັດໃຫ້ມີນ້ຳຝົນຕົກໂຮມຢ່າງຕໍ່ເນື່ອງ. ເຫດການດັ່ງກ່າວສົ່ງຜົນໃຫ້ເກີດນ້ຳຖ້ວມ ແລະ ດິນເຈື່ອນ. ລະດັບນ້ຳຢູ່ຕາມລຳນ້ຳສາຍຫຼັກໄດ້ເພີ່ມຂຶ້ນເກີນຈຸດເຕືອນໄພ, ກໍ່ໃຫ້ເກີດຄວາມເສຍຫາຍຕໍ່ບ້ານເຮືອນ, ພື້ນທີ່ທຳການຜະລິດ, ສະພາບບໍລິການສາທາລະນະສຸກ ແລະ ພື້ນຖານໂຄງລ່າງໃນເຈັດເມືອງຄື ເມືອງປາກຊັນ, ບໍລິຄັນ, ທ່າພະບາດ, ປາກກະດິງ, ຄຳເກີດ, ວຽງທອງ ແລະ ໄຊຈຳພອນ, ໂດຍສະເພາະເສັ້ນທາງຫຼວງແຫ່ງຊາດເລກ 8A ເຂດພູຜາມ່ານ ແລະ ພູໄຮ ຖືກດິນເຈື່ອນທັບໜ້າທາງ, ຕົ້ນໄມ້ໃຫຍ່ຫັກລົ້ມ ແລະ ຮ່ອງລະບາຍນ້ຳຖືກກັດເຊາະຈົນບໍ່ສາມາດສັນຈອນໄປມາໄດ້. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ແຈ້ງໃຫ້ຊາບເຖິງຄວາມເປັນຫ່ວງເປັນໃຍຂອງລັດຖະບານຕໍ່ສະພາບໄພພິບັດທີ່ເກີດຂຶ້ນໃນຄັ້ງນີ້. ລັດຖະບານຈຶ່ງໄດ້ແຕ່ງຕັ້ງຄະນະປະສານງານເພື່ອລົງຊຸກຍູ້ ແລະ ແກ້ໄຂສຸກເສີນໃຫ້ທັນທີ. ພ້ອມນັ້ນ, ທ່ານໄດ້ຍ້ອງຍໍຊົມເຊີຍການນຳແຂວງ ທີ່ໄດ້ປຸກລະດົມທຸກພາກສ່ວນ, ທັງພາກທຸລະກິດ, ຜູ້ປະກອບການ, ກຳລັງອຳນາດການປົກຄອງ ແລະ ພໍ່ແມ່ປະຊາຊົນ ເຂົ້າໃນການຮັບມື ແລະ ແກ້ໄຂໄພພິບັດຮ່ວມກັນເປັນຢ່າງດີ. ພ້ອມນີ້, ທ່ານຮອງນາຍົກລັດຖະມົນຕີ ໄດ້ເນັ້ນ ແລະ ໃຫ້ທິດຊີ້ນຳວຽກງານຈຸດສຸມດັ່ງນີ້: ໜຶ່ງ, ໃຫ້ການນຳແຂວງ ແລະ ຂະແໜງການກ່ຽວຂ້ອງ ສືບຕໍ່ຟື້ນຟູ ແລະ ຕິດຕາມການແຈ້ງເຕືອນສະພາບອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດ, ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງຢ່າງໃກ້ຊິດ ເພື່ອແຈ້ງຂ່າວເຖິງບັນດາເມືອງ ແລະ ປະຊາຊົນ. ສອງ, ເນັ້ນໃຫ້ປະຊາຊົນທີ່ອາໄສຢູ່ເຂດພື້ນທີ່ຄວາມສ່ຽງຕາມລຳນ້ຳ ແລະ ເຂດສາຍພູ ກະກຽມຄວາມພ້ອມດ້ານພາຫະນະ, ກຳລັງເຈົ້າໜ້າທີ່, ແຜນການຍົກຍ້າຍປະຊາຊົນ, ຊັບສິນ ແລະ ສັດລ້ຽງ ໄປຢູ່ເຂດປອດໄພ, ພ້ອມທັງສະໜອງສິ່ງອຳນວຍຄວາມສະດວກຂັ້ນພື້ນຖານຢ່າງພຽງພໍ ເພື່ອຮັບປະກັນຄວາມປອດໄພໃນທຸກດ້ານ.